ວິທີການເຕີມ s ຫຼື es ໃສ່ຂ້າງທ້າຍຂອງຄຳກຳມະ ໃນເມື່ອປະທານເປັນເອກະພົດ ຫຼືວ່າບຸລຸດທີສາມຈຳນວນນ້ອຍ ຄື he, she, it ໃນເວລາທີ່ໃຊ້ກັບໂຕໂຄງສ້າງຂອງ present simple tense ມີຫຼັກການດັ່ງນີ້. ເມື່ອເຫັນວ່າຄຳກຳມະທີ່ລົງທ້າຍດ້ວຍ s, double s, sh, ch, o ແລະ x ໃຫ້ຕື່ມ e ແລ້ວກ່ອນຈຶ່ງຕື່ມ s ເຊັ່ນ pass ເປັນຄຳສັບທີ່ມີພະຍັນຊະນະທີ່ລົງທ້າຍດ້ວຍ double s ຄືສອງໂຕທີ່ຢູ່ເທິງນີ້. ສະນັ້ນ ເວລາໃດທີ່ເຈົ້າເຫັນຄຳກຳມະຕົວໃດທີ່ລົງທ້າຍດ້ວຍຫົກຕົວທີ່ກ່າວມາຂ້າງເທິງນີ້ ແລ້ວເຈົ້າກໍສາມາດຕື່ມ es ເຂົ້າໄປໃນຂ້າງທ້າຍຂອງມັນເລີຍ ໃນເມື່ອເວລາທີ່ເຈົ້າຢາກເອົາມັນໄປໃຊ້ເປັນປະໂຫຍດກັບສູ່ໂຄງສ້າງຂອງ present simple tense ອັນນັ້ນ. ແລ້ວກໍມາອະທິບາຍອີກ ເສີມອີກວ່າ ເວລາໃດທີ່ເຈົ້າຕື່ມ es ເຂົ້າໄປແລ້ວ ຈະມີວິທີການອອກສຽງແນວໃດ? ຄືເວລາເຈົ້າເຫັນ s, double s, sh, ch ແລະ x ຫ້າຕົວນີ້ແລ້ວ ເຈົ້າກໍສາມາດອ່ານອອກສຽງຂອງມັນເປັນ ອີກໄດ້ເລີຍ ຄືຕົວຢ່າງວ່າ pass ນີ້ ເວລາເຈົ້າຕື່ມ es ເຂົ້າໄປແລ້ວ ເຈົ້າກໍສາມາດອ່ານວ່າ passes. ໂອເຄ ດຽວນີ້ພວກເຮົາຮູ້ວິທີການຕື່ມ es ເຂົ້າຂ້າງທ້າຍຂອງຄຳກຳມະ ເວລາໃຊ້ໄປກັບບຸລຸດທີສາມຈຳນວນນ້ອຍແລ້ວ. ພວກເຮົາລອງໄປເບິ່ງໃນຕົວຢ່າງຂອງວິທີການສ້າງເປັນປະໂຫຍດເລີຍ ຄື She passes her examination. She passes her examination. ຄວາມໝາຍແປວ່າ ລາວຜ່ານ, ລາວ ຫຼືວ່ານາງຜ່ານການສອບເສັງຂອງນາງ. ຄຳສັບຕໍ່ໄປ brush, brush, brush. ເວລາຕື່ມ es brushes, brushes, brushes. ຕົວຢ່າງ ວິທີການນຳໃຊ້ເປັນປະໂຫຍດ He brushes his teeth. He brushes his teeth. He brushes his teeth. ແປວ່າ ລາວຖູແຂ້ວຂອງລາວ, ລາວຖູແຂ້ວຂອງລາວ. ໂອເຄ ຕໍ່ໄປຄຳສັບໃໝ່ຄື catch, catch, catch. ເວລາຕື່ມ es ອ່ານວ່າ catches, catches, catches. ໄປເບິ່ງຕົວຢ່າງຂອງການສ້າງ ວິທີການສ້າງປະໂຫຍດຄື She catches a bird. She catches a bird. ລາວຈັບນົກໂຕໜຶ່ງ. ຄຳສັບຕໍ່ໄປຄື boxes, boxes, boxes. ໄປເບິ່ງວິທີສ້າງປະໂຫຍດຕໍ່ໄປ She boxes her boyfriend. ລາວຕີ ຫຼືວ່າຕົບຕ່ອຍຜູ້ບ່າວຂອງລາວ. ໂອເຄ ຄຳສັບສຸດທ້າຍນີ້ເຮົາຈະໄປນຳໃຊ້ກັບສູດຕົວຈິງເລີຍ ວ່າໃຊ້ແນວໃດ ຄືສູດໂຄງສ້າງຂອງ present simple tense ນີ້ມີຄື subject ບວກ verb ໜຶ່ງ ບວກ object. Subject ແມ່ນ she, verb ໜຶ່ງແມ່ນ go, object ແມ່ນ to school. ຄືຫົກຕົວ ຫຼືວ່າຫົກພະຍັນຊະນະທີ່ເຮົາກ່າວມາຂ້າງເທິງນັ້ນຄື s, double s, sh, ch, o, x. ຫົກຕົວນັ້ນ ເວລາເຈົ້າຢາກໃຊ້ໄປກັບບຸລຸດທີສາມຈຳນວນນ້ອຍ ຕ້ອງຕື່ມ es ເຂົ້າຂ້າງທ້າຍຂອງຄຳກຳມະຕົວນັ້ນ. ການຕື່ມ es ເຂົ້າຂ້າງທ້າຍຂອງຄຳກຳມະ ມີແຕ່ໃຊ້ສຳລັບສູດຕໍ່ present simple tense ນີ້ເທົ່ານັ້ນ. ສູດຕໍ່ຕົວອື່ນບໍ່ຕ້ອງໃສ່ ຫຼືວ່າບໍ່ຕ້ອງຕື່ມ es ເຂົ້າຂ້າງທ້າຍຂອງມັນແລ້ວ. ຄືເວລານີ້ເຮົາມີ go ນີ້ ເຮົາມີຕົວສະຫຼະທີ່ລົງທ້າຍຄືຫົກຕົວທີ່ເຮົາກ່າວມາຂ້າງເທິງນັ້ນ ແລ້ວເຮົາຈຶ່ງເຕີມ es ໃສ່ ຄືແຖວທີສອງ ຫຼືວ່າປະໂຫຍກທີສອງນີ້ ໝາຍຄວາມວ່າປະໂຫຍກທີໜຶ່ງຄື She go to school ນີ້ຜິດຕາມຫຼັກການຂອງພາສາອັງກິດແລ້ວ. ຫຼັກການທີ່ຖືກຕ້ອງຄືປະໂຫຍກທີສອງນີ້ She goes to school. She goes to school. ໂອເຄ ຖືກຕ້ອງເລີຍ.